ມາແລ້ວ ສະບາຍດີ ມື້ນີ້ມາພົບກັບກຸ້ງກິ້ງ Channel ຄືເກົ່າ. ຕຳບັກຫຸ່ງມື້ນີ້ ມື້ນີ້ຕຳບັກຫຸ່ງລ້າໆ ບໍ່ມີເສັ້ນເຂົ້າປຸ້ນຈ້າ. ເຂົ້າໜຽວຫໍ່ໜຶ່ງ ກິນພໍຮອງທ້ອງ. ໃສ່ອີກະປູນຳມື້ນີ້ ຕຳເອງ. ຊື້ຜັກມາ ຜັກ ມີຜັກຄະ ມີຖົ່ວ ແລ້ວກະກະຖິນ ນີ້ ແລ້ວກະມະລະຂີ້ໜູ. ມາ ມາກິນກັນເລີຍເນາະທຸກຄົນ. ແຊບຄືເກົ່າ. ຖ້າຄົນບໍ່ມັກກໍຂົມເດີ. ຖົ່ວ ນາຍເຂົາເອີ້ນສະອົມ ກໍຍ້ອນອ່ອນ. ຖ້າຄົນບໍ່ມັກກໍຂົມ. ອີກະປູ. ແຊບຄັກ. ມື້ນີ້ບັກຫຸ່ງບໍ່ໄດ້ນະ ບໍ່ໄດ້ແບບດັ່ງໃຈ. ຊື້ໂຕອັນເຂົາເຈົ້າຟັກໆໃສ່ຖົງມາຫັ້ນນະ ບໍ່ໄດ້ດັ່ງໃຈເລີຍ. ມັນເປັນຈັ່ງໃດບຸ ມັນເປັນເລະໆ. ຜັດກະຖິນແຊບໆ. ມື້ນີ້ກິນໄມ້ໝົດ. ຟ້າວໄດ້ມື້ນີ້. ດຽວຂໍໂຕໄປຮັບໂທລະສັບກ່ອນເນາະ, ດຽວເຮົາມາຕໍ່ກັນຄລິບໜ້າ. ມື້ນີ້ຂອບໃຈ, ສະບາຍດີ. ຢ່າລືມກົດຕິດຕາມກຸ້ງ Channel ແດ່ເດີ, ກົດໄລ, ກົດແຊ, ກົດ Subscribe ດ້ວຍນະຈ໊ະ.